ວ້າວ! ໂອເຄເນາະ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ ກໍຂໍຕ້ອນຮັບເຂົ້າສູ່ລາຍການ EVZ TV ເນາະ. ໂອເຄ ແລ້ວມື້ນີ້ເຮົາກໍຈະມາຢູ່ໃນເກມ Minecraft ເນາະ. ເຮົາບໍ່ໄດ້ລົງຣີວິວມອດອີ່ຫຍັງເນາະ ແຕ່ວ່າເຮົາຊິມາສອນສ້າງຖັງຂີ້ເຫຍື້ອເນາະ. ມັນເປັນແບບໃດອີ່ຫຍັງຈັ່ງໃດເນາະ ເຮົາມາເບິ່ງກັນເລີຍ. ໂອເຄ ອັນນີ້ແມ່ນຖັງຂີ້ເຫຍື້ອເນາະ ທີ່ແບບໃສ່ຕະບອງເພັດອີ່ຫຍັງເນາະ. ດຽວຊິສາທິດໃຫ້ເບິ່ງໃໝ່. ຮຶບ ນະ ສາມາດປິດຝາອີ່ຫຍັງໄດ້ນຳ. ຂັ້ນທຳອິດເນາະ ເຮົາຕ້ອງມີແຊນເນາະ ມີເພນຕິ້ງເນາະ ແລ້ວກະແຄັກຕັສ ແຄັກຕັສອີ່ຫຍັງອີກຢ່າງເນາະ ກັບວູດເດັນແທຣັບດໍເນາະ. ໂອເຄ ເຮົາມາເລີ່ມກັນເລີຍ. ກ່ອນອື່ນເນາະ ໃຫ້ຂຸດຫຼຸມເລິກປະມານໜຶ່ງບລັອກເນາະ ແລ້ວເອົາແຊນວາງໃສ່ເນາະ. ຫຼັງຈາກນັ້ນໃຫ້ເຮົາເອົາແຄັກຕັສເນາະ ຫຼືວ່າຕະບອງເພັດນີ້ວາງໃສ່ ແລ້ວເອົາຮູບອັນນີ້ ອີ່ຫຍັງເກາະ ເຂົາຈະເອີ້ນຈິດຕະກຳເນາະ ອັນແຕ້ມຮູບນັ້ນແຫຼະ ເພນຕິ້ງເນາະ ເຂົາຈະອ່ານ ແລ້ວກໍວາງໃສ່ເນາະ ປຶບໆ ໃຫ້ຮູບມັນຄືກັນເນາະ. ອີ່ຫຍັງປະມານນີ້ ຮຶບໆ ມັນຈະໄດ້ງາມ. ອ້າວ ເຮີ້ຍ ເຈີຂໍ້ຜິດພາດແລ້ວເນາະ. ແລ້ວໄດ້ຈັ່ງຊີ້ແລ້ວ ໃຫ້ເຮົາເອົາວູດເດັນແທຣັບດໍເນາະ ມາວາງໃສ່ຖັງ ແລ້ວເຮົາກໍຈະໄດ້ຖັງຂີ້ເຫຍື້ອ. ດຽວໆ ອັນນັ້ນບໍ່ກ່ຽວ. ແລ້ວກໍຊິໄດ້ຖັງຂີ້ເຫຍື້ອເນາະ ທີ່ສາມາດເປີດປິດຝາໄດ້ເນາະ. ເວລາເຮົາສ້າງນີ້ ເຮົາຕ້ອງບໍ່ໃຫ້ມັນຢູ່ໃນແບບຊີ້ເນາະ ບໍ່ຊັ້ນຕະບອງເພັດເຮົາຊິຫາຍເນາະ. ນີ້ ແລ້ວເນາະ ສຳລັບການສອນສ້າງຂອງຂ້ອຍເນາະ ແນະ ນີ້ຂ້ອຍຂໍບອກໄວ້ເລີຍລະວ່າມັນບໍ່ແມ່ນໄອເດຍຂອງຂ້ອຍເນາະ ມັນໄອເດຍຂອງ ອີ່ຫຍັງວ່າ ແມັກມານັສ ບໍ່ແມ່ນ ກູໄປໄກລະ ສະໝອງນີ້. ໄອເດຍນີ້ເນາະ ເປັນຂອງແມັກເມມູເຊັນເນາະ ຊຶ່ງແມັກມາມູເຊັນຫວາ ຫຼືວ່າແມັກເມມູເຊັນ ຈື່ບໍ່ໄດ້ເນາະ ຈື່ຍາກຂະໜາດ. ກໍຖືວ່າຂອບໃຈຫຼາຍໆເນາະ ກໍຂ້ອຍຊິຖິ້ມເຄຣດິດໄວ້ຢູ່ກ້ອງຄລິບແລ້ວກັນເນາະ ຖ້າໃຜຢາກເບິ່ງລາວສອນສ້າງອີ່ຫຍັງແດ່ເນາະ ຫຼາຍຢ່າງເນາະ ກໍສາມາດກົດໃນເດສຄຣິບຊັນເນາະ ແລ້ວກໍກົດເຂົ້າລິ້ງແຊນແນວລາວເລີຍເນາະ. ເອົາ ນີ້ ຫາຫຍັງວະ? ຖ້າໃຜທີ່ເບິ່ງຄລິບນີ້ ຫຼື ຄລິບໃດຈົບເນາະ ກໍຢ່າລືມໄລ້ ຄອມເມັນ ແລະ ແຊເນາະ ແລະ ທີ່ສຳຄັນເນາະ ກໍຢ່າລືມກົດຊັບສະໄຄຣບ໌ເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆຂອງຂ້ອຍ ແລະ ເພື່ອເປັນກຳລັງໃຈໃຫ້ຂ້ອຍສ້າງຄລິບຕໍ່ໆໄປເນາະ. ຂໍຂອບໃຈ.